ໂລເທົ່າໃດນີ້ນະ? ໂລເທົ່າໃດຊ່ວງນີ້? ລົດໃນການໃຊ້ໃນການລາກແກ່ພີ່ນ້ອງ. ຊ່ວງນີ້ກໍຍັງໜາວເນາະ ບ້ານເຈົ້າເນາະ. ໄປຊິເລີພໍ່ເຖົ້າໄປເມືອງບໍ່? ໄປເອົາຟືນ. ໂອ້ຍ ຊົນນະບົດເອງເນາະ. ຄັບ ທັກທາຍສະບາຍດີ FC ທຸກຄົນ. ວິດີໂອນີ້ ບ່າວວົງຄົນໄທບ້ານກໍພາພີ່ນ້ອງໄປຕິດຕາມຮັບຊົມພາບບັນຍາກາດທ້ອງຊົນນະບົດເນາະ. ເດີນທາງແຕ່ 6 ໂມງເຊົ້າ ເປົ້າໝາຍການຈຸດສຸມລະໂກເນາະ, ແຕ່ວ່າຂ້າມສາຍນອນຫັ້ນພີ່ນ້ອງ ເສັ້ນທາງກໍຈະມີທາງຢາງເນາະ ແລ້ວກະຂ້າງທາງກໍຈະມີພີ່ນ້ອງລ້ຽງງົວລ້ຽງຄວາຍ ແປຟືນ ເອົາຟືນເມີດັງເນາະ. ນີ້ແຫຼະຄືບັນຍາກາດໃນຂ້າງທາງເນາະ ຫຼາຍອັນຫຼາຍຢ່າງ. ເສັ້ນທາງກໍເປັນທາງຢາງແດ່ ແລ້ວກໍຈະເປັນທາງທຳມະດາແດ່. ສອງພາກຂ້າງທາງຈະເປັນເຫວເລິກ ເປັນພູເຂົາໄດ໋ທຸກຄົນເນາະ. ສ່ວນຫຼາຍຈະບໍ່ມີສັນຍານໂທລະສັບ. ແລ້ວກໍໄປຊິເລີ ເມືອບ້ານ ເມືອບ້ານບໍ່? ເອີ ບ້ານອາຫໍພຸ້ນ. ຮະ? ບ້ານອາຫໍບໍ່ນະ? ບໍ່ ເມືອພະລານ ເມືອພະລານພຸ້ນ. ໂອ້ ມາໄກເດເນາະ. ເຈົ້າໄປໃສ? ມາງານດອງບໍ່? ບໍ່ ແຕ່ຂ້ອຍມາງານຄຣິສມາດ ແຕ່ຂ້ອຍເປັນຄຣິສຕຽນ ເປັນລູກພະເຈົ້າ. ເຈົ້າເຄີຍໄດ້ຍິນຢູ່ບໍ່? ເຄີຍໄດ້ຍິນຢູ່. ເອີ ງານຄຣິສມາດ ມານະມັດສະການພະເຈົ້າ. ໂດຍ ໄກສ່ຳໃດກໍໄປ ອັນນີ້ແລ້ວ ແລ້ວກໍເມືອ. ເອີ ຢາກໄດ້ຍິນຫາຕາມມາເດີ. ຍ່າງມາບໍ່ນີ້ນະ? ບໍ່ ລົດຢູ່ພຸ້ນ ລົດ ເອີ ຍ່າງຖ້າ ລາວຍັງຕັດໄມ້. ເອີ ຂ້ອຍລະຍ່າງກ່ອນ ບໍ່ຢາກຖ້າເຂົາຫັ້ນນະ. ໂດຍ ບັນຍາກາດພີ່ນ້ອງເນາະ. ການເດີນທາງຄັ້ງນີ້ກໍພາພີ່ນ້ອງໄປຕິດຕາມຮັບຊົມເນາະ ຊົນນະບົດທີ່ບໍ່ເຄີຍໄປຈັກເທື່ອ ລຽບຕາມຊາຍແດນລາວຫວຽດນາມເນາະ. ພາບບັນຍາກາດເຂດນີ້ຖືວ່າງົດງາມຫຼາຍ ດຽວເຮົາມາຕິດຕາມຮັບຊົມນຳກັນເນາະ. ຈະມີການເດີນທາງນີ້ຜ່ານຫຼາຍບ້ານ ແຕ່ລະຈຸດ ແຕ່ລະຈຸດໄປພີ່ນ້ອງເອີຍເນາະ ຕາມເສັ້ນທາງ ຕາມເສັ້ນທາງ ເຈົ້າລ້ຽງງົວເນາະ ສຸດ. ແບບນ້ອຍຊົນນະບົດ ລ້ຽງງົວ ຕາແກ້ງບໍ່ດີ ເອີ້ນຕາແກ້ງບໍ່ ງົວນີ້. ເອີ ລ້ຽງງົວບໍ່ໄດ້ໄປໂຮງຮຽນບໍ່? ໄປຊິເລີພໍ່ເຖົ້າໄປເມືອງບໍ່? ໄປເອົາຟືນ ໄປເອົາຟືນ. ເອີ ອອງຟືນມາ. ເອີ ບ່ອນໃສ່ຟືນແລ້ວເນາະພີ່ນ້ອງ ໃສ່ກະເປົາຫຼືກະພ້ານະເອີເນາະ ຫຍິບແລ້ວເນາະ. ຍາມສວາຍໆນະ ຫຼັງຈາກຫາຍໜາວແລ້ວ. ໂອ້ ທົ່ງນາຮ້າງເດ້ທ່ານຜູ້ຊົມ. ໂອ້ ເຂດນີ້ເນາະນີ້ ເຂົາເຈົ້າລ້ຽງງົວນ້ອຍ ເຈົ້າເນາະ ລ້ຽງງົວເປັນສາມສີ່ຄົນກໍໄດ້ພີ່ນ້ອງເນາະ ໄລ່ງົວ ລ່າມງົວໄປເລື້ອຍໆເນາະ. ໄດ້ຍິນແຕ່ສຽງມັນກະແລ່ນງົວໂພງເລັງໂພງເລັງຢູ່. ທາງຢ່າງນີ້ ມັນຈະບ່ອນຂາດແດ່ ບ່ອນອັນມີແດ່ເດີພີ່ນ້ອງເນາະ ມັນເປັນທາງແດງກໍມີ. ການເດີນທາງມື້ນີ້ກໍໄດ້ເນາະ. ບາງບ້ານເຂົາກໍໄປເລີ່ມໄປໄຮ່ໄປສວນ. ເຂດນີ້ເຂົາເຮັດໄຮ່ເປັນຫຼັກເນາະ. ບາງບ້ານນີ້ເຈົ້າບໍ່ເຫັນດວງຕາເວັນເລີຍ. ເຂດນີ້ອາກາດໜາວເຢັນພີ່ນ້ອງ ໄດ໋ ອາກາດໜາວເຢັນຫຼາຍ ແລະກະເປັນໝູ່ບ້ານທີ່ນ້ອຍໆ ຫຼັງຄາບໍ່ໃຫຍ່ເນາະ. ເປັນບ້ານທີ່ບໍ່ມີໄຟຟ້າ ໄດ້ແຕ່ເສົາໄຟຟ້າຜ່ານກາຍນະ ແລະກະຜ່ານຂົວ ຜ່ານເສັ້ນທາງທີ່ຄົດຄ້ຽວງົດງໍ ເສັ້ນທາງທີ່ປະຈົນໄພທີ່ຄຸ້ມ ສຸດຄຸ້ມເລີຍທຸກຄົນເນາະ. ດັ່ງທີ່ທ່ານເຫັນນີ້ແຫຼະ ງາມຫຼາຍ ວິວທຳມະຊາດສອງພາກຂ້າງເນາະ. ມັນຈະເອາະສູ່ຫວຽດນາມເລີຍ ປະເທດຫວຽດນາມເລີຍ ເສັ້ນທາງເສັ້ນນີ້ເນາະ. ຕື່ນມື້ເຊົ້າມາ ຊາວບ້ານເຂົາເຈົ້າຈະໄປໄຮ່ໄປສວນເນາະ. ຍ່າງແຊວໆໄປພີ່ນ້ອງ. ບາງບ່ອນຈະເປັນທາງຄອນກຣີດ ບາງບ່ອນກໍເປັນທາງແດງທຳມະດາ. ຖືວ່າເສັ້ນທາງນີ້ນີ້ ໃນລະດູແລ້ງຈະໄປໄດ້ສະດວກສະບາຍໄດ໋ທ່ານຜູ້ຊົມ. ຖ້າເປັນລະດູຝົນແລ້ວ ຖ້າຝົນຕົກແລ້ວ ມັນມີແມ່ນ້ຳເຫຼືອຜ່ານຫ້ວຍຮ່ອງຂອງບຶງຫຼາຍ ເຮັດໃຫ້ບໍ່ສາມາດໄປໄດ້ເນາະ, ນ້ຳຈະຖ້ວມທາງ ເຮັດໃຫ້ການສັນຈອນລຳບາກໃນລະດູຝົນ. ຖ້າລະດູແລ້ງກະສະດວກສະບາຍເນາະ. ດັ່ງນັ້ນຈະໄດ້ມາທາງນີ້ ຖືວ່າເສັ້ນທາງການເດີນທາງໃນຄັ້ງນີ້ກະຖືວ່າຄັ້ງແລກຄັ້ງທຳອິດເນາະ. ນຳພໍ່ສີຫອມເນາະ ເພິ່ນພ້ອມທີມງານນະ ພາໄປເດີນທາງໃນຄັ້ງນີ້ເນາະ ກະປະຈົນໄພ ລຽບຕາມຊາຍແດນ ນຳສະເໜີເລື່ອງລາວວິຖີຊີວິດເຂົາເຈົ້າ ກະສະດວກສະບາຍໄປອີກແບບເນາະພີ່ນ້ອງ. ມັນຖືກອົກຖືກໃຈໃນວິວທຳມະຊາດ ແລະກະບັນຍາກາດທີ່ໜາວໆເນາະ. ຜູ້ໃດຊິມາທ່ຽວມາຊົມຊາຍແດນລາວຫວຽດນາມນີ້ ກຽມຜ້າຫົ່ມ ຫຼືວ່າເສື້ອກັນໜາວຫຼາຍໆເດີພີ່ນ້ອງ. ບາງບ່ອນ ບາງບ້ານ ບາງຊ່ວງຈະມີຝົນຕົກ ຈະຝົນຜ່ອຍເນາະ ຊ່ວງເດືອນທັນວາ ເດືອນ 1 ມັງກອນ ຫຼືເດືອນ 2 ກຸມພາເນາະ. ໝູ່ບ້ານເຂົາເຈົ້ານີ້ຕັ້ງຢູ່ແຄມພູເຂົາ ລຽບຕາມເສັ້ນທາງເນາະ. ຄ່ຳໃສນອນຫັ້ນນີ້ ເຂົາເຈົ້າລົງມາອາບນ້ຳອາບໃນ. ເຮົາມາແວ່ທ່ຽວຊົມພາບບັນຍາກາດໃນໝູ່ບ້ານອາຫໍເນາະ ເມືອງເຊໂປນ ຊົນນະບົດຂອງເມືອງເຊໂປນ ແຂວງສະຫວັນນະເຂດ. ຊົນນະບົດຊົນເຜົ່າບລູເນາະ. ມາຕາມທີ່ວິຖີຊີວິດ ແລະກະຊົມພາບບັນຍາກາດທີ່ງົດງາມພາຍໃນບ້ານເຂົາເຈົ້າເນາະ. ມາກັບທີມງານມື້ນີ້ ພໍ່ສີຫອມ ພີ່ນ້ອງເພິ່ນເນາະ ເຄື່ອງເພິ່ນເຕັມລົດ ຊິເດີນທາງເຂົ້າສູ່ລາໂກເລີຍເນາະ. ເປັນໝູ່ບ້ານເຮືອນຫຼັງເລັກໆນ້ອຍໆ ຕັ້ງໃນແຄມພູເຂົາເນາະ ແລະບາງບ່ອນກໍຈະເປັນທາງຢາງເດ້ ວິດບ້ານເຂົາເຈົ້າກໍເປັນທາງແດງທຳມະດາເນາະ. ໄດ້ພີ່ນ້ອງ ເຮືອນເຂົາເຈົ້າເປັນເຮືອນທີ່ແໜ້ນໜາຖາວອນ ດ້ວຍຜ້າໄມ້ເຮ ໄມ້ພຸງ ໄມ້ຟາງນີ້ ໄມ້ປ່າເຂົານີ້ພີ່ນ້ອງເນາະ. ເຂົາເຈົ້າຕັດລົງມາໃນພູນີ້ ເອົາລົງມາແລ້ວກໍສານເນາະ ສານ ຊິສານເນາະ ຫຼືວ່າເຮັດແຄຜັກ ເພື່ອກັນສັດເຂົ້າໄປວົນໄປກິນເນາະ ເນາະ. ເນາະ ໂອ້ ທາງນັ້ນກະມາຫາຊັກເຄື່ອງຊັກຂອງ ແມ່ນ້ຳໄຫຼຜ່າກາງເນາະ ກໍບໍ່ຮູ້ວ່າແມ່ນ້ຳຫຍັງນະພີ່ນ້ອງເນາະ. ເຈົ້າມາຫາຕາມນ້ຳທຳມະຊາດເນາະ. ໂອ້ ເປັນໝູ່ບ້ານເລັກໆ ຂ້າງນັ້ນກະເຊ ຂ້າງນີ້ກະເຊເນາະ. ມັກຫຼາຍ ອ່ອນເປັນພາບບັນຍາກາດ ມີຕົ້ນໄຮໃຫຍ່ເນາະ ຕັ້ງຢູ່ສະຫງ່າເນາະ. ບັນຍາກາດໜາວໆເດ້ ດູໜາວເນາະ. ເປັນໂຊນພັກເຂົາເຈົ້າ ເຮັດແໜ້ນໜາຖາວອນດີເນາະ ກັນສັດເຂົ້າ ນ້ຳກໍສະດວກສະບາຍ ມີປ່າຜັກກູດຜັກໂຕນ ຍອດງາມສວຍໆເນາະ. ເຂົາເຈົ້າຕີໄຟເນາະ ໜາວ ອາກາດໜາວ. ເອົາ ເອົາ ສານແຄ່ຜັກບໍ່? ເຂົາເອີ້ນແນວເລີພາສາຊິເຈົ້ານີ້ ສານແຄ່ຜັກບໍ່? ເຂົາເຈົ້າມາ ມາຂາຍມັນເນາະ. ຄືຊິແມ່ນຂາຍເປັນໂລ. ໂອ້ ເອົາມາໃສ່ກະເປົາເນາະ ເພາະວ່າເຂົາເຈົ້າລົງມາແຕ່ພູພຸ້ນພີ່ນ້ອງ ເຮັດໃຫ້ມັນຈະຕ້ອງໄດ້ເນາະ ຈະຕ້ອງໄດ້ໃສ່ກະສອບນີ້. ຫຼາຍໆ ພີ່ນ້ອງເອີຍເນາະ ລົດບໍລິສັດເຂົາເຈົ້າເອົາມາ ເອົາເໝົາຊື້ເນາະ. ເປັນຕົ້ນ ເປັນຕົ້ນ. ເອົາລົງມາແຕ່ພູພຸ້ນບໍ່? ແມ່ນ ລົງມາແຕ່ພູ. ໄປຫາມເນາະ. ທັງຈົດທັງຕິດພໍເນາະນີ້ເນາະ. ຊອກໆ ເອົາມາຂາຍເປັນໂລບໍ່ວ່າ? ຮະ ປົບແລ້ວເດີ. ຫາຍກອງແລ້ວເປັນໂລ ເປັນໂລເນາະ ອອກມາແຕ່ພູ ເຂົາເຈົ້າມາຈະມາໂຮມກັນໃນບ້ານເນາະ ເຮັດໃຫ້ ໂອ້ ໃຊ້ໃນການລາກແກ່ເນາະ ນີ້ລະຫວ່າງການເດີນທາງ. ເຂົາເຈົ້າກໍຫຼາຍໃນບ້ານນີ້ເນາະ. ໂລເທົ່າໃດນີ້ນະ? ໂລເທົ່າໃດຊ່ວງນີ້? ໂລລະພັນ ມັນດິບເນາະ ຂາຍມັນດິບເລີຍເນາະ. ໂລລະພັນທຸກຄົນ ໂລລະພັນກີບເນາະ. ດິບແຕ່ສິ່ງໃຫຍ່ເນາະ ຄັ້ງລະສາມກະສອບນະ. ມີຜູ້ຈົດໄລ່ເນາະ ໄລ່ ໄລ່. ເຮັດຕະຫຼາດບໍ່? ເຮັດຮ້ານຕະຫຼາດຂາຍເຄື່ອງ. ໂອ້ຍ ເຮັດຮ້ານຂາຍເຄື່ອງເລີຍທຸກຄົນ. ອາລົວ ລົດຈັກ ລົດຈັກຊິງແທ້ໆເລີຍພີ່ນ້ອງ. ໃສ່ເຄື່ອງທັງໜ້າທັງຫຼັງໄດ້ ເພິ່ນແກ່ມັນ ແກ່ເປົາເມັນລົງມາເນາະ. ໜ້າບອດ ແຕ່ວ່າໃຊ້ໂດຍໄມ້ລ້ວນໆເນາະ. ເປັນແຕ່ຫຼັງຄາທຸກຄົນເນາະ. ນີ້ເປັນໂຮງສີເຂົ້າເຂົາເຈົ້າ. ໂອ້ ໃຊ້ນັ້ນແຫຼະເນາະ ໃຊ້ຄົກຫີນແລ້ວປັດຈຸບັນນີ້ເນາະ. ເຮັດກິນຕະໄພຢູ່ເທິງເລີຍ. ມີປະຕູອັດຢ່າງດີເລີຍ ໂດຍໄມ້ໄຜ່ພີ່ນ້ອງ ໄມ້ພຸ້ງເນາະ ເອີ້ນໄມ້ພຸ້ງເນາະ. ເດັກນ້ອຍເຂົາເຈົ້າກິນສະຫຼານ ກະຢູ່ຕາມວິວພູເຂົາເນາະ ມາເຫັນປະທັບໃຈແລ້ວນະນ້ອງເນາະ. ມ່ວນ ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ. ພາບກູກໍເຕັມຢູ່ ເຕັມເລີຍທຸກຄົນ. ນີ້ແຫຼະໄດ້ມາຄັ້ງແລກເລີຍເນາະ ເດີນໝູ່ບ້ານນີ້ເນາະ. ໄກເຕີບໄດ໋ ແຕ່ໃຄແຕ່ຫົນທາງມັນມາໄດ້ສະດວກສະບາຍເນາະ ມານີ້ ເອົາຢູ່ແລງ. ລົດໃນການໃຊ້ໃນການລາກແກ່ພີ່ນ້ອງເນາະ ແກ່ມັນລົງມາແຕ່ພູໄດ໋ນີ້. ບາງບ່ອນກໍແບະລົງ ມັນມາບໍ່ໄດ້ເນາະ. ໂອ້ ຍາກ. ໝູ່ບ້ານນີ້ກໍມີຫຼາຍຫຼັງຄາເຕີບໄດ໋ ແຕ່ວ່າຈະມີສອງພາກຂ້າງເນາະ. ເອີ້ນເຈົ້າພີ່ນ້ອງ ໃສ່ຜ້າບັດອ້ອມແດ່ເນາະ. ເກາະໄກ່ ຍ່າງໄກ່ເຂົາເຈົ້າ ງາມເລີຍ ສານດ້ວຍມື ສານດ້ວຍແຮງງານຄົນ. ອັນນີ້ກຳລັງກໍ່ສ້າງນີ້ ກຳລັງເກາະເອາະເຮືອນຫຼັງພີ່ນ້ອງ. ວິວບັນຍາກາດງາມເລີຍເນາະ ເປັນພູເຂົາ. ແຊວໆຢູ່. ໂອ້ ສວາຍ ຊ່ວງນີ້ກໍຍັງໜາວເນາະ ບ້ານເຈົ້າເນາະ. ເອົາມັນມາຂາຍນຳເຂົາບໍ່ໄດ້ ມັນເຂົາ. ໂອ້ ໄດ້ເອົາລົງມາແຕ່ພູເນີນເຂົາພຸ້ນເດ້ນີ້ເນາະ ເນີນພູພຸ້ນ. ເຈົ້າບໍ່ທັນໄດ້ກົ້ນຢູ່. ໂອ້ ເຈົ້ານ້ອຍ ຜູ້ນ້ອຍນີ້ເຍອະຂະໜົມແລ້ວນີ້ເນາະ. ພາສາບ້ານເຈົ້າເອີ້ນຫຍັງນີ້? ອາຈໍ ການສອນພາສາໄປນຳພ້ອມເນາະ ພີ່ນ້ອງເນາະ. ອັນນີ້ກໍບໍ່ຄ່ອຍຮູ້ປານໃດ ໄທກໍມາ ມາເຫົ່າພີ່ນ້ອງເອີຍ. ມັນຢ້ານເຮັດກັບເຈົ້າຂອງມັນເນາະ. ມັນຕອບໄດ້. ໂອ້ຍ ໜາວແລ້ວພຸ້ນນີ້ເນາະ. ເຂົາບໍລິສັດເຂົາມາຮັບເອົາຢູ່ພີ້ເລີຍເນາະ ແຕ່ວ່າຕ້ອງໄດ້ເອົາມາໂລມກັນໝົດແນວນັ້ນບໍ່? ມັນນັ້ນຫຼາຍເຈົ້າຕິຢູ່ຫັ້ນນະ? ເຈົ້າດຽວນີ້. ມັນເຈົ້າດຽວ ເຂົາຮັບຈ້າງແຫຼະ ເຂົາມາຂົນ ນີ້ເອົາແຮງກັນ. ຊອຍແຮງດຽວ. ໂອ້ ຊອຍແຮງດຽວ ສາມັກຄີກັນໄດ໋ພີ່ນ້ອງ ບໍ່ວ່ານີ້ເນາະ ຖືວ່າກຳລັງຂະຫຍາຍ ຊິເຮັດເຮືອນໃໝ່ບໍ່ນີ້? ມັນລະໄດ້ເຮືອນຊະບໍ່ ໄດ້ສ່ຳນີ້ແຫຼະ. ເຮັດໜ້າບ້ານ ຂຸດຖົມໃຫ້ມັນເພງເນາະ ເຊົ້າແລ້ວກໍເຮັດ. ໂອ້ ພີ່ນ້ອງເອີຍ ອາກາດໜາວໆນີ້ເນາະ ມາລຳເດ້ ຍາມເຊົ້ານີ້ໄປໃສກໍບໍ່ໄດ້ເນາະ. ມີຈັກຫຼັງຄາບ້ານເຮົານີ້? ຮອດບໍ່ 40 ປະມານ 40 ປະມານ 40. ຄ່າເຮືອນນ້ອຍແຫຼະ ຄືເຮືອນເຮົານີ້ແຫຼະ. ຢູ່ກັນຈັກຄົນນະ? ເຮືອນເຮົານີ້ ສາມບໍ່? ຫ້າ. ຫ້າຄົນ ລູກສາມຄົນ. ລູກສອງ ແມ່ຍ່າຜູ້ໜຶ່ງ. ແມ່ຍ່າຜູ້ໜຶ່ງ ພີ່ນ້ອງເນາະ ຢູ່ຫ້າຄົນ ກັນຫ້າຄົນ ຫົກຄົນ ເຫັນແລ້ວເນາະ. ໃຄແຕ່ມັນແດດເນາະ ວັນນີ້ເນາະ ອາກາດມັນໜາວ ພີ່ນ້ອງເອີຍເນາະ. ຕື່ນເລີຍ ຈະໄດ້ເງິນອ້າຍມາ ຕື່ນເລີຍ ໄດ້ບໍ່ເງິນອ້າວ. ບັນຍາກາດໃນຊົນນະບົດ ພີ່ນ້ອງເນາະ ເຂົາມີຄວາມສຸກໄປແບບ. ໂອ້ ຍັງບໍ່ໄດ້ໄຟຟ້າບໍ່ບ້ານເຮົານີ້? ໃຊ້ ບໍ່ມີແລ້ວ ບໍ່ໄດ້ເງິນໃຊ້. ບໍ່ໄດ້ເງິນໃຊ້ ກໍເລີຍບໍ່ໄດ້ໃຊ້. ໂດຍ. ຂອງຫຼິ້ນເດັກໆ ເອົາໃສ່ເກີບເນາະ ສຸກກິນໝາກຂີ້ຫີນພີ່ນ້ອງ. ໂອ້ ໄດ້ໝາກຂີ້ຫີນມາແຕ່ປ່າ ເກັບມາພໍໄດ້ຫຼິ້ນ ຂອງຫຼິ້ນເດັກໆເຂົາເຈົ້າເນາະ. ໄດ້ປະໂຫຍດອີກແບບພີ່ນ້ອງເນາະ ວ່າເຖິງການຄ້າຂາຍເດີ ບ້ານເຮົານີ້ສະດວກສະບາຍໄປ. ເດີນທາງມາກະບໍ່ຮູ້ວ່າເຄິ່ງທາງຫຼືບໍ່ເນາະ ມື້ນີ້ກະໄດ້ໂອກາດດີພີ່ນ້ອງ ທ່ຽວຊົມຊົນນະບົດເນາະ ມາແວະກິນເຂົ້າກ່ອນ ບ່າຍໂມງປາຍກວ່າໆແລ້ວ ຫິວເຂົ້າແລ້ວ ບໍ່ທັນໄດ້ກິນເຂົ້າຢູ່ພີ່ນ້ອງເນາະ. ພາບບັນຍາກາດໄປນຳເນາະ ກິນເຂົ້ານ້ຳຕົກຕາດໃນສາຍຫ້ວຍ ນ້ຳນີ້ຈະໄຫຼຕະຫຼອດແລ້ງຕະຫຼອດປີເລີຍ ຕະຫຼອດແລ້ງຕະຫຼອດໜ້າຝົນເນາະ ແຕ່ວ່າໜ້າຝົນນີ້ ຍາມມັນຕົກນີ້ ໂອ້ຍ ຂຶ້ນມາແລ້ວແຖວນີ້ ໄປບໍ່ໄດ້ແລ້ວພີ່ນ້ອງເອີຍ. ແມ່ນ້ຳເຂດນີ້ບໍ່ມີການບົກແຫ້ງພີ່ນ້ອງເນາະ. ງາມດີ ພາບບັນຍາກາດ ເຢັນສະບາຍພີ່ນ້ອງ ຜູ້ເລີມັກກິນເຂົ້າປ່າເນາະ ສົ້ມຜັກ ໂຕທີ່ຖືງ່າຍເນາະ ນີ້ແຫຼະອາຫານເດີນສູ່ຊົນນະບົດກັບຄົວຊີ້ນໝູ. ອັນນີ້ນະພີ່ນ້ອງ ເຂົ້າໜຽວເດີ ກິນເຂົ້ານຳກັນພີ່ນ້ອງເອີຍ. ເຈັບສອງຄົນກໍພໍແຕ່ເດີນທາງຕະຫຼອດປອດໄພໄດ້ ເພິ່ນກຳລັງຈ້ຳໄປຂຶ້ນໄປຜ່ານເນາະ. ໄປ ກິນ ກິນ ເອົາເຍີະດຽວນີ້ນະ. ໄອ້ຕູ້ບໍ່? ເຈົ້າກໍບີບເຫິງແທ້ນັ້ນນະ ເຈົ້າກໍຕັດຖິ້ມຫຼາຍເນາະ ຄລິບເຈົ້ານະ ເຈົ້າກໍຕັດຖິ້ມຫຼາຍເນາະ. ມັນກະເຊິງຢູ່ບໍ່ລະ ເບິ່ງດູນະ ມັນກະເຊິງຫັ້ນແຫຼະ ເຊິງຢູ່ຕິ ເຊິງລະຍະ. ອາຫານຂອງແອດນີ້ ອັນນີ້ເຂົາເອີ້ນວ່າ ສັງຂະຍາປ່າ ກ້ອຍໄມ້ ກ້ອຍໄມ້ ນ້ຳປາ ກິນເຂົ້າມາ ຕົ້ມຜັກໃຫ້ທານ ແຕ່ມັນແຊບ ມັນໜ້າໄປຊື້ ມັນບໍ່ແຊບ ມັນລາບດ້ວຍນະ. ອັນນີ້ນະ